ເຈົ້າ ຜູ້ຊົງມີຊີວິດຢູ່ທ່າມກາງພວກເຮົາທັງຫຼາຍ. ຂອບຄຸນພະອົງສຳລັບການຊົງນຳໃນໂອກາດຜ່ານມາ ແລະກໍພະເຈົ້າໄດ້ໃຫ້ພວກເຮົາມີຊີວິດຢູ່ຮ່ວມກັນ. ແລະກ່ອນອື່ນກະຂ້ານ້ອຍຂໍສະບາຍດີພີ່ນ້ອງ. ກໍຂອບຄຸນສຳລັບວຽກງານທຸກຢ່າງທີ່ພະເຈົ້າໄດ້ນຳພາໃຫ້ຜ່ານມານັ້ນ. ເຫັນວ່າພະເຈົ້າໄດ້ເຮັດວຽກຫຼາຍກວ່າຂ້ານ້ອຍໄດ້ເຮັດໃຫ້ພະອົງ. ແຕ່ວ່າທຸກສິ່ງທຸກຢ່າງກໍເປັນຂອງພະເຈົ້າ. ແຕ່ວ່າຜົນງານທີ່ເຮົາໄດ້ເຮັດກໍບໍ່ເຖິງ 1% ສຳລັບພະເຈົ້າເນາະ. ເຫັນວ່າທຸກຢ່າງກໍມາແຕ່ພະເຈົ້າ. ພະເຈົ້າເຮັດວຽກນຳຂ້ານ້ອຍຫຼາຍກວ່າ ເພາະວ່າລາງມື້ກໍນ້ຳຕານຂຶ້ນນ້ຳຕານລົງຢູ່ບໍ່ຢາກບໍ່ເຊົານະ. ສຳຄັນກາງຄືນເນາະ, ກາງຄືນກໍບໍ່ຮູ້ເມື່ອບາງເທື່ອ ຮູ້ເມື່ອມາກໍຈົນວ່າເກືອບຊິລຸກນຳບໍ່ທັນ. ເມື່ອຄືນນີ້ກໍພາກັນເວົ້າກັນ ຫຍອກກັນວ່າ ໂອ້ ມື້ນີ້ຄືຊິໄດ້ຫຼາຍແລ້ວນ້ຳຕານນີ້. ແຕ່ມາວ່າປະມານ 3 ໂມງຕອນເຊົ້າ ຕື່ນຂຶ້ນມາລຸກນຳກໍບໍ່ທັນເນາະ, ຍັງເຫຼືອແຕ່ 65% 65 ກິນນ້ຳຕານ ກິນນ້ຳຫວານເຂົ້ານຳເກືອບບໍ່ທັນ. ອັນນີ້ກໍພະເຈົ້າກໍ ຖ້າພະອົງບໍ່ເປັນພະເຈົ້າກໍຄືຊິເມື່ອຍຫຼາຍສຳລັບຂ້ານ້ອຍ. ແລະ ມື້ນີ້ກໍເປັນໂອກາດທີ່ພວກເຮົາຈະໄດ້ຮຽນພະຄຳເນາະ. ຫຼາຍຄົນກໍເມີນເສີຍຕໍ່ເລື່ອງສັງຄົມ. ເຮົາກໍເວົ້າແຕ່ເລື່ອງລິດເດດຂອງພະເຈົ້າ, ເວົ້າແຕ່ເລື່ອງພະເຈົ້າຊ່ອຍເຮົາຫຼາຍສິ່ງຫຼາຍຢ່າງ. ແຕ່ວ່າສິ່ງໜຶ່ງທີ່ເຮົາລືມກໍຄືກ່ຽວກັບພະຄຳທີ່ອ່ານໄປເມື່ອກີ້ນີ້ເນາະ, ໃນໜັງສືໂຄໂລຊາຍບົດທີ 3 ນັ້ນ ເວົ້າເຖິງສັງຄົມ, ໜ້າທີ່ສັງຄົມ, ໜ້າທີ່ຊີວິດໃໝ່ເນາະ. ມີຫຍັງເພິ່ນເວົ້າ? ສັງຄົມຊີວິດໃໝ່ເນາະ, ໜ້າທີ່ໃນສັງຄົມຊີວິດໃໝ່. ລາງເທື່ອເຮົາບໍ່ເຂົ້າໃຈວ່າເຮົາອ່ານພະຄຳ, ເຮົາອ່ານຕອນນີ້ນະ ສັງຄົມຊີວິດໃໝ່, ເຮົາກໍຄິດວ່າມັນເປັນແນວໃດ? ໜ້າທີ່ທາງສັງຄົມຊີວິດໃໝ່. ສັງຄົມນີ້ຫຼາຍຄົນກໍຮູ້ຈັກວ່າສັງຄົມນີ້ແມ່ນຫຍັງເນາະ. ເບິ່ງທາງນີ້ຊິເຫັນກວ່າເນາະ. ສັງຄົມນີ້ແມ່ນການດຳລົງຊີວິດຂອງກຸ່ມຄົນທີ່ມີຄວາມສຳພັນຕໍ່ກັນແລະກັນເນາະ ແລະກະມີຮີດຄອງປະເພນີ ຫຼື ລະບອບສັງຄົມ ເຮັດໃຫ້ມີຄວາມສອດຄ່ອງ, ມີຄວາມສະຫງົບ. ບາງບ່ອນກໍມີຮີດມີຄອງເນາະ, ເຫັນເຂົາຖືຜີກໍເປັນສັງຄົມໜຶ່ງອີກເນາະ. ແລ້ວກໍຢູ່ຕາມເຊື້ອສາຍກໍມີສັງຄົມໜຶ່ງອີກ. ຄືມັນມີສັງຄົມຂອງບ້ານ, ບ້ານໜຶ່ງກໍຊິມີບໍ່ຄືກັນ, ການເຊື່ອຖື ຫຼື ການດຳລົງຊີວິດບໍ່ຄືກັນ. ບາງບ້ານນີ້ກໍໄໝເອົານັ້ນໄໝເອົານີ້ຢູ່ບໍ່ຢາກບໍ່ເຊົາ, ເຂີຍກໍຜິດຢູ່ເລື້ອຍໆ ສັງຄົມນັ້ນເນາະ. ຈັກໜ້ອຍລະຜິດເຂີຍແລ້ວ, ກິນງົວກິນຄວາຍຢູ່ໃນນັ້ນນີ້ນະ, ຈົນຢູ່ບໍ່ໄດ້. ບາງບ່ອນ ບາງບ່ອນກໍແຕ່ງກະດອງແພງ, ບາງບ່ອນກໍບໍ່ໄດ້ແຕ່ງ ເອົາກັນໂລດນະ. ສັງຄົມມັນຕ່າງກັນ ແລະ ປະເທດແຕ່ລະປະເທດກໍບໍ່ຄືກັນ. ຢູ່ປະເທດລາວກໍແນວໜຶ່ງ, ປະເທດອາເມລິກາກໍແນວໜຶ່ງເນາະ, ເລື່ອງສັງຄົມ. ປະເທດລາວນີ້ ລູກເຕົ້ານີ້ນັບຖືພໍ່ແມ່ເນາະ, ພໍ່ແມ່ນີ້ຄຸ້ມຄອງລູກເຕົ້ານີ້ຈົນບໍ່ສິ້ນສຸດແຫຼະ, ຄັນເວົ້າແນວໜຶ່ງນະ. ຢູ່ນຳພໍ່ນຳແມ່ ມີມູນມີມັ່ງ ມີລູກມີສິດ. ແຕ່ວ່າຢູ່ອາເມລິການີ້ ພໍ່ກໍບໍ່ມີສິດຕໍ່ລູກ, ລູກໃຫຍ່ແລ້ວກໍແລ້ວ, ເວົ້າຫຍັງມັນກໍບໍ່ໄດ້. ອັນນີ້ເປັນສັງຄົມໜຶ່ງອີກ. ຫຼາຍຢ່າງຂອງສັງຄົມເຮົາບໍ່ເຂົ້າໃຈເນາະ. ແຕ່ວ່າໃນສັງຄົມນັ້ນ ແຕ່ລະຄົນມີໜ້າທີ່, ມີໜ້າທີ່ໃດ໋. ຄືຢູ່ໃນເມືອງລາວ ກໍຄືປະເທດຄອມມິວນິດ ກໍເພິ່ນເວົ້າວ່າ ພັກນຳພາ ລັດ ຄອງປະຊາຊົນເປັນເຈົ້າ ໜ້າທີ່ຂອງໃຜຂອງມັນ. ລັດກຳນົດອອກມາ ປະຊາຊົນເປັນຄົນເຮັດ ບາດນີ້ ຫຼາຍສິ່ງຫຼາຍຢ່າງ ຄືຢູ່ອາເມລິກາຄືກັນເນາະ ໜ້າທີ່ປະຕິບັດຕໍ່ກົດໝາຍ ປະຕິບັດຕໍ່ສັງຄົມແບບໃດ ຄືຢູ່ໃນເຮືອນນີ້ ຄືກົກໄມ້ກົກຕອກນຳມົນດອກຫົນທາງ ບໍ່ມີໃຜມີສິດຕັດນະ ມີໜ້າທີ່ປົກປັກຮັກສານະ ອັນນີ້ເປັນໜ້າທີ່ຕໍ່ສັງຄົມ. ບາດນີ້ສັງຄົມເຮົານີ້ແມ່ນສັງຄົມແບບໃດໃນປັດຈຸບັນ? ລູກຫຼານເຮົາກໍຊິເວົ້າວ່າ ໂອ້ I'm American ນະ ເຂົາກໍຄິດວ່າເຂົາເປັນສັງຄົມໜຶ່ງຕ່າງຫາກ. ໃຫ້ລາວຄືກັນ ຂ້ອຍເປັນຄົນລາວ ກໍແບບໜຶ່ງອີກເນາະ. ບາດນີ້ສັງຄົມໃຜສັງຄົມມັນ ແຕ່ວ່າສັງຄົມຊີວິດໃໝ່ນີ້ແມ່ນສັງຄົມຂອງໃຜ? ບໍ່ແມ່ນຂອງອາເມລິກາ ບໍ່ແມ່ນຂອງລາວ ບໍ່ແມ່ນຂອງໃຜ ເປັນສັງຄົມຂອງຄຣິສຕະຈັກຂອງພະເຈົ້າ. ສັງຄົມຄຣິສຕະຈັກນີ້ມັນຈະໄປຕາມພະເຈົ້າ ເປັນສັງຄົມຊີວິດໃໝ່. ມີໜ້າທີ່ຕໍ່ສັງຄົມຂອງຊີວິດໃໝ່ນີ້ ເຮົາເຮັດແນວໃດ? ເຮົາໄດ້ປະຕິບັດຫຼືບໍ່ ຫຼືບໍ່ໄດ້ປະຕິບັດ? ເຮົາມາເປັນຄຣິສຕຽນໄດ້ປະຕິບັດແລ້ວບໍ່ ໜ້າທີ່ທາງສັງຄົມຊີວິດໃໝ່? ບາງເທື່ອເຮົາຍັງເຮັດນຳອາເມລິກາ ບາງເທື່ອເຮົາຍັງເຮັດນຳລາວ ບາງເທື່ອເຮົາຍັງເຮັດນຳປະເທດນັ້ນປະເທດນີ້ເນາະ ເຮົາບໍ່ໄດ້ປະຕິບັດສັງຄົມຂອງຄຣິສຕະຈັກຂອງພະເຈົ້າ. ອາຈານເປົາໂລຈຶ່ງກຳນົດວ່າສັງຄົມຊີວິດໃໝ່ນີ້ແນວໃດ? ເຮົາເປັນຄຣິສຕຽນ ເຮົາຍັງເຮັດຄືກັນກັບຄົນທີ່ບໍ່ເປັນຄຣິສຕຽນ ອັນນີ້ກໍ ເຮົາຍັງບໍ່ໄດ້ປະຕິບັດສັງຄົມໃໝ່ ຄືໜ້າທີ່ຂອງໃຜຂອງມັນຍັງບໍ່ໄດ້ຖືກປະຕິບັດ ທີ່ເຮົາໃຊ້ກັນປັດຈຸບັນ ຊີວິດໃໝ່. ຈັ່ງຊັ້ນພາໃຫ້ເກີດການທະເລາະເບາະແວ້ງ ພາໃຫ້ເກີດລູກບໍ່ຟັງຄວາມພໍ່ແມ່ ພາໃຫ້ມີບັນຫາຫຼາຍສິ່ງຫຼາຍຢ່າງໃນຄຣິສຕະຈັກຂອງພະເຈົ້າ ຍ້ອນວ່າເຮົາບໍ່ປະຕິບັດໜ້າທີ່ທາງສັງຄົມຊີວິດໃໝ່ຂອງເຮົາ. ໄດ້ຊີວິດໃໝ່ມາແລ້ວ ແຕ່ບໍ່ໄດ້ເຮັດຕາມນັ້ນ ເຮັດໄປຕາມໂລກເຂົາ ເຮັດໄປຕາມກົດໝາຍເຂົາ. ເພິ່ນເວົ້າວ່າ freedom ອາເມລິກາ freedom ໝາຍຄວາມວ່າໜີຈາກພະເຈົ້າ freedom ຈາກພະເຈົ້າ. ອັນນີ້ສຳຄັນ ຖ້າເຮົາໄດ້ສອນກັນ ໄດ້ບອກກັນ. ຄວາມໝາຍຄວາມວ່າ freedom ນີ້ເປັນສ່ວນຕົວ ເປັນຄວາມເຫັນແກ່ໂຕ ເປັນ selfish ເຂົາ freedom ບໍ່ໄປຕາມພະເຈົ້າ ພະເຈົ້າຕ້ອງມາຕາມເຮົາ. ຊີວິດໃໝ່ນີ້ບໍ່ມີຄວາມໝາຍສຳລັບເຮົາ ມີແຕ່ວ່າເຮົາຕ້ອງ freedom ຈາກຊີວິດໃໝ່. ແຕ່ວ່າຊີວິດໃໝ່ເຮົາປັດຈຸບັນ ເຮົາບໍ່ໄດ້ເປັນ freedom ເນາະ ເປັນທາດ ທາດຂອງໂຕເອງ ເປັນທາດຂອງສັງຄົມໂລກ. ສັງຄົມມັນກຳນົດກົດໝາຍອອກມາແບບໃດ ກໍໄປຕາມທາດຂອງໂຕນັ້ນ ບໍ່ໄປຕາມສັງຄົມຊີວິດໃໝ່. ອັນນີ້ພາໃຫ້ເຮົາຕ້ອງຄິດວ່າ ຄຣິສຕະຈັກເຮົາຈະມີໜ້າທີ່ແນວໃດຕໍ່ສັງຄົມຊີວິດໃໝ່ຂອງເຮົາເນາະ. ເຮົາຈຶ່ງເຫັນວ່າ ອາຈານເປົາໂລຈຶ່ງໄດ້ຂຽນອັນນີ້ອອກມາໃນໜັງສືໂຄໂລຊາຍເນາະ. ໂຄໂລຊາຍໄດ້ບອກໃຫ້ເຮົາຮູ້ຈັກວ່າເຮົາຕ້ອງປະຕິບັດແນວໃດ. ເອີ້ນວ່າໜ້າທີ່ທາງສັງຄົມຊີວິດໃໝ່ນີ້ແມ່ນເຮົາຕ້ອງເປັນຄົນປະຕິບັດ. ຄຣິສຕຽນຕ້ອງເປັນຄົນທີ່ເລີ່ມຕົ້ນປະຕິບັດ. ບໍ່ແມ່ນໃຫ້ໂລກເຂົາມາປະຕິບັດ ແລ້ວເຮົາໄປຕາມເຂົາ, ບໍ່ແມ່ນ. ພະເຈົ້າເລືອກເຮົາ, ພະເຈົ້າສ້າງເຮົາຂຶ້ນມາໃໝ່ ເພື່ອເຮົາມີຊີວິດໃໝ່ ແລະ ມີສັງຄົມອັນໃໝ່ໃນພະເຈົ້າ. ດັ່ງນັ້ນ ເວລາເຮົາມີບັນຫາໃນຄອບຄົວ ເຮົາຈະຕ້ອງໄປຂຶ້ນສານ. ສັງຄົມຊີວິດໃໝ່ບໍ່ມີໄປຂຶ້ນສານນະ. ເພາະວ່າອາຈານເປົາໂລບອກຫຍັງ? ອາຈານເປົາໂລບອກວ່າ ເມຍຕ້ອງຟັງຜົວໃນທຸກສິ່ງ. ອັນນີ້ບໍ່ແມ່ນໂລກເວົ້າ, ແມ່ນຄຣິສຕະຈັກຂອງພະເຈົ້າ. ແຕ່ວ່າສັງຄົມປັດຈຸບັນນີ້ ສ່ວນຫຼາຍມັນຈະໄປຕາມໂລກ. ຜູ້ຍິງຈະມີກຽດຫຼາຍກວ່າຜູ້ຊາຍ. ຜົວຈະຕ້ອງໃຫ້ກຽດເມຍຫຼາຍກວ່າເນາະ. ອັນນັ້ນ ຖ້າບໍ່ເປັນແນວນັ້ນ ເຂົາວ່າຄົນຜູ້ນັ້ນນະບໍ່ມີມາລະຍາດເນາະ ດູຖູກເມຍຈັ່ງຊັ້ນຈັ່ງຊີ້. ບໍ່ແມ່ນ, ມັນແມ່ນໜ້າທີ່ຂອງໃຜຂອງມັນ. ບໍ່ແມ່ນຜົວໃຫ້ເມຍນະມາຟັງຄວາມຜົວ, ບໍ່ແມ່ນ, ມັນແມ່ນໜ້າທີ່ຂອງເມຍຕ້ອງຟັງ, ປະຕິບັດໜ້າທີ່ຂອງໃຜຂອງມັນ ຢູ່ໃນຄຣິສຕະຈັກຂອງພະເຈົ້າ. ປະຕິບັດໜ້າທີ່ຂອງໃຜຂອງມັນຫຼອນແລ້ວ, ອັນນັ້ນໝາຍຄວາມວ່າເຮົາເຮັດໜ້າທີ່ທາງສັງຄົມຊີວິດໃໝ່ຕໍ່ພະເຈົ້າ. ເຮົາເຮັດຕໍ່ພະເຈົ້າ, ບໍ່ແມ່ນເຮັດຕໍ່ຜົວ. ອັນນີ້ສຳຄັນເດ້. ອັນນີ້ຄັນເຮົາເບິ່ງບໍ່ຄັກ ເຮົາຊິຮູ້ຈັກວ່າ ໂອ້ ຜົວນີ້ໃຫ້ແຕ່ເຮົາຟັງຄວາມ, ບໍ່ແມ່ນ. ໄອ້ຜົວກໍວ່າ ໂອ້ ພະຄຳພີເວົ້າເມຍຕ້ອງຟັງຄວາມຜົວນີ້, ເຈົ້າຕ້ອງຟັງຄວາມຂ້ອຍ, ຂ້ອຍເວົ້າຫຍັງເຈົ້າຕ້ອງຟັງ. ບໍ່ແມ່ນ, ບໍ່ແມ່ນໜ້າທີ່ຜົວຊິໄປເວົ້າແນວນັ້ນ. ພະເຈົ້າເປັນຄົນເວົ້າແບບນັ້ນເນາະ. ຜົວຕ້ອງເຮັດໜ້າທີ່ຂອງຜົວໃນພະຄຳນີ້ສອນ. ໜ້າທີ່ຂອງຜົວຄືຫຍັງ? ຮັກເມຍ. ຄືຕ້ອງຮັກເມຍ. ບໍ່ແມ່ນເຈົ້າຮັກເມຍໃຫ້ເຈົ້າຮັກ, ບໍ່ແມ່ນ. ພະເຈົ້າໃຫ້ເຈົ້າຮັກເມຍ. ຄັນເຈົ້າປະຕິບັດອັນນີ້ບໍ່ລອດ, ພະເຈົ້າ ໃນສຸດທ້າຍທີ່ອ່ານພະຄຳເມື່ອກີ້ນີ້ ພະເຈົ້າຈະບໍ່ໄວ້ໜ້າໃຜໃນເວລາສຸດທ້າຍເນາະ. ເມຍເຮັດບໍ່ຖືກ ພະເຈົ້າກໍບໍ່ໄວ້ໜ້າ, ຜົວເຮັດບໍ່ຖືກ ພະເຈົ້າກໍບໍ່ໄວ້ໜ້າໃຜເນາະ. ອັນນີ້ສຳຄັນ, ສັງຄົມຊີວິດໃໝ່ເພິ່ນເວົ້າ. ຄວາມຈິງແລ້ວເຮົາກໍເປັນຄຣິສຕຽນ, ຂ້ອຍເປັນຄຣິສຕຽນແລ້ວ, ດຽວນີ້ເມືອງລາວຄືກັນ, ໂອ້ຍ ຂ້ອຍນີ້ເປັນຜູ້ຮັບໃຊ້ພະເຈົ້າ. ຫາກຍັງໄປຫຼິ້ນສາວຢູ່, ເທດສະໜາໃຫ້ໝູ່ຟັງຍັງໄປຫຼິ້ນສາວຢູ່. ເປັນຫຍັງບໍ່ປະຕິບັດໜ້າທີ່ທາງສັງຄົມຊີວິດໃໝ່? ເປັນຄຣິສຕຽນແລ້ວກໍໄປເຮັດນຳໂລກເຂົາ, ເວົ້າບໍ່ຖືກເລື່ອງຖືກລາວກໍໄປເວົ້າຄວາມກັນຢູ່ສານ. ຜົວເມຍຄຣິສຕຽນບໍ່ຕ້ອງໄປສານຫາພະເຈົ້າ. ພະເຈົ້າບອກເຮັດແນວໃດກໍຕ້ອງເຮັດແນວນັ້ນ. ຖ້າເຮົາລະເມີດຕໍ່ໜ້າທີ່ເຮົາ, ຜົວລະເມີດຕໍ່ເມຍ, ເຕະເມຍ, ຕີເມຍ, ທຳລາຍເມຍ, ເຈົ້າມີໜ້າທີ່ຈະສາລະພາບຕໍ່ພະເຈົ້າ, ບໍ່ແມ່ນໄປສາລະພາບຕໍ່ສານ. ອັນນີ້ແມ່ນໜ້າທີ່ທາງສັງຄົມຊີວິດໃໝ່ເນາະ. ເມຍຄືກັນ, ຖ້າເມຍຫາກລະເມີດໃນໜ້າທີ່ຂອງຕົນຕໍ່ພະເຈົ້າ, ພະເຈົ້າເປັນຄົນກຳນົດ, ບໍ່ແມ່ນຜົວກຳນົດ. ຖ້າເຮົາລະເມີດໜ້າທີ່ຂອງຕົນເອງຕໍ່ຜົວ, ໝາຍຄວາມວ່າເຮົາຜິດພະເຈົ້າ. ເຮົາຕ້ອງກັບໃຈ, ບໍ່ຕ້ອງໄປສານ, ບໍ່ຕ້ອງໄປເວົ້າຄວາມກັນຢູ່ບ່ອນໃດ, ແມ່ນຢູ່ຕໍ່ໜ້າພະເຈົ້າ. ອັນນີ້ສັງຄົມຊີວິດໃໝ່ເປັນແນວນັ້ນ. ດຽວນີ້ເຮົາຊີວິດໃໝ່ເຮົາຍັງບໍ່ທັນໄດ້ຖືກຫຍັງ, ບໍ່ທັນຖືກດຳເນີນການຢູ່ໃນຄອບຄົວຂອງຄຣິສຕຽນເນາະ, ຍັງບໍ່ທັນຖືກດຳເນີນການ. ດັ່ງນັ້ນອາຈານເປົາໂລຈຶ່ງວາງມາດຕະການໃໝ່ອອກມາຕາມພະເຈົ້າ ໃຫ້ເຮົາດຳເນີນຊີວິດຕາມນັ້ນ. ຄືຜົວຕ້ອງຮັກເມຍ, ເມຍຕ້ອງຟັງຜົວໃນທຸກສິ່ງ ຕາມພະທຳທີ່ໄດ້ຂຽນໄວ້ຢູ່ໃນນັ້ນ. ແລ້ວກໍມີຫຼາຍບ່ອນທີ່ໄດ້ຂຽນໄວ້, ແຕ່ຂ້ານ້ອຍຈະບໍ່ໄດ້ອ່ານ ເພາະວ່າເວລາມັນຊິນ້ອຍ. ເພື່ອຫຍັງ? ເພິ່ນວ່າເພື່ອຈະໄດ້ ທຸກຄົນຈະໄດ້ໃຈບໍລິສຸດເນາະ. ໃນໜັງສືເຮບເຣີບົດ 12 ຂໍ້ 14 ເວົ້າເຖິງຄວາມບໍລິສຸດຂອງຄອບຄົວ, ຄວາມບໍລິສຸດຂອງຈິດໃຈຂອງເຮົາ. ແລະ ໃນໜັງສືໂກໂລໄຊບົດ 3 ຂໍ້ 18 ຫັ້ນກໍເວົ້າເຖິງເມຍກ່ອນເນາະ. ອັນເຮົາອ່ານເບິ່ງໃຫ້ຟັງຜົວ ໃນໜັງສື 1 ເປໂຕບົດ 3 ຂໍ້ 1 ຂໍ້ 2 ເນາະ. ເພາະວ່າຜົວກັບເມຍແມ່ນພະເຈົ້າໄດ້ສ້າງທັງສອງຄົນ, ບໍ່ແມ່ນຜົວກໍຕ່າງຫາກ ເມຍກໍຕ່າງຫາກ. ເວລາພະເຈົ້າສ້າງອາດາມ, ພະເຈົ້າກໍສ້າງເອວາມາທັງສອງ. ສອງຄົນນີ້ແມ່ນຢູ່ໃຕ້ການຄຸ້ມຄອງຂອງພະເຈົ້າ, ຢູ່ໃຕ້ອຳນາດຂອງພະເຈົ້າ. ສະນັ້ນທຸກຄົນຕ້ອງມີໜ້າທີ່ຂອງໃຜຂອງມັນເພື່ອປະຕິບັດຕໍ່ພະເຈົ້າ. ເປັນຄອບຄົວ, ການປະຕິບັດຄອບຄົວ, ການສ້າງຄອບຄົວແມ່ນປະຕິບັດໜ້າທີ່ຂອງພະເຈົ້າມອບໃຫ້ເຮົາ. ບໍ່ແມ່ນວ່າຂ້ອຍເປັນຜົວ, ບໍ່ແມ່ນວ່າຂ້ອຍເປັນເມຍ, ບໍ່ແມ່ນ. ເມຍຜົວແມ່ນປະຕິບັດໜ້າທີ່ທີ່ພະເຈົ້າມອບໃຫ້ ຢູ່ໃນສັງຄົມ, ສັງຄົມຊີວິດໃໝ່ ໃນຖານະທີ່ວ່າ ພະເຢຊູບອກວ່າ ທ່ານທັງຫຼາຍເປັນເກືອຂອງໂລກ, ທ່ານທັງຫຼາຍເປັນແສງສະຫວ່າງຂອງໂລກ. ໃນ ອັນນີ້ເປັນໜ້າທີ່ທັງສອງຄົນຈະຕ້ອງປະຕິບັດນຳກັນ. ຈັ່ງຊັ້ນມີໜ້າທີ່ຂອງໃຜຂອງມັນ ເພື່ອເຮັດໃຫ້ໂລກເຫັນ ເພື່ອເຂົາຈະໄປສູ່ຄວາມບໍລິສຸດຂອງເຂົາ. ບາດນີ້ຜົວມີໜ້າທີ່ຮັກເມຍ, ຜົວເປັນຜູ້ນຳຄວາມຮັກມາສູ່ຄອບຄົວ ເໝືອນຢ່າງພຣະຄຣິດເອົາຄວາມຮັກມາສູ່ຄຣິສຕະຈັກຂອງພຣະອົງ. ພຣະເຢຊູຖວາຍໂຕຕໍ່ຄຣິສຕະຈັກ, ຖວາຍໂຕເພື່ອຄຣິສຕະຈັກ, ເພື່ອຄົນຂອງພຣະເຈົ້າ. ຜົວກໍຕ້ອງຖວາຍໂຕສຳລັບຄອບຄົວ, ສຳລັບລູກເມຍ ແບບນັ້ນຄືກັນກັບພຣະຄຣິດ. ຜົວເປັນຫົວຂອງເມຍນະ, ອັນນີ້ເພິ່ນສອນເລື້ອຍໆເວລາແຕ່ງງານ, ແຕ່ວ່າສອນຊື່ໆ. ຜົວເປັນຫົວຂອງເມຍຄືກັນກັບພຣະຄຣິດເປັນຫົວຂອງຄຣິສຕະຈັກ. ມັນອັນດຽວກັນ, ຮູບແບບຂອງຄອບຄົວ. ຄອບຄົວນັ້ນເປັນພື້ນຖານຂອງຄຣິສຕະຈັກ. ສັງຄົມຊີວິດໃໝ່ນີ້ປະຕິບັດຢູ່ໃນໃສ? ຢູ່ໃນຄຣິສຕະຈັກ. ເປັນສັງຄົມຂອງຄຣິສຕະຈັກ, ບໍ່ແມ່ນສັງຄົມຂອງໂລກ. ຜູ້ໃດຢູ່ໃນຄຣິສຕະຈັກແມ່ນປະຕິບັດຕາມສັງຄົມຊີວິດໃໝ່ນີ້. ອັນນີ້ເປັນພະຄຳທີ່ເຍືອງໃຫ້ເຮົາເຫັນວ່າ ເຮົາຢູ່ໃສ, ເຮົາຢືນຢູ່ບ່ອນໃດປັດຈຸບັນ, ຄຣິສຕຽນຢືນຢູ່ບ່ອນໃດ, ສັງຄົມຄຣິສຕຽນຢູ່ໃສ? ຢູ່ໃນຄຣິສຕະຈັກ, ຢູ່ໃນພຣະເຢຊູຄຣິດ, ຢູ່ໃນພຣະເຈົ້າ. ເມຍທຳໜ້າທີ່ເພື່ອໃຜ? ທຳໜ້າທີ່ຕໍ່ພຣະເຈົ້າ. ຜົວທຳໜ້າທີ່ເພື່ອໃຜ? ທຳໜ້າທີ່ຕໍ່ພຣະເຈົ້າ. ພຣະເຈົ້າຊົງໃຊ້ສອງຄົນນີ້ເພື່ອໃຫ້ເປັນຄອບຄົວ, ເພື່ອມີລູກມີເຕົ້າເນາະ, ເພື່ອເຮັດໃຫ້ຄອບຄົວນີ້ຈະເລີນຂຶ້ນ, ເພື່ອໃຫ້ຄຣິສຕະຈັກຂອງພຣະເຈົ້າເຂັ້ມແຂງ. ຖ້າຄຣິສຕະຈັກບໍ່ເຂັ້ມແຂງ, ຖ້າຄອບຄົວບໍ່ເຂັ້ມແຂງ, ຄຣິສຕະຈັກບໍ່ເຂັ້ມແຂງ. ບັດນີ້ໃນຄອບຄົວ ຖ້າເມຍອ່ອນແອ, ຄອບຄົວກໍອ່ອນແອ. ຖ້າຜົວອ່ອນແອ, ຄອບຄົວກໍອ່ອນແອ. ຖ້າລູກອ່ອນແອ, ຄອບຄົວກໍອ່ອນແອ. ບໍ່ມີພື້ນຖານໃນຄຣິສຕະຈັກ, ບໍ່ເປັນສັງຄົມ. ສັງຄົມເປື່ອຍເຫຍື່ອຍ ເພິ່ນວ່າ ສັງຄົມຄຣິສຕະຈັກກໍເປື່ອຍເຫຍື່ອຍ. ຄືກັນກັບອັນເພິ່ນເວົ້າວ່າ ລັດຖະບານລາວເວົ້າວ່າລະບອບເກົ່າເປື່ອຍເຫຍື່ອຍ. ບັດນີ້ລະບອບໃໝ່ກໍຍັງເປື່ອຍເຫຍື່ອຍ, ເຮົາສັງຄົມໃໝ່ເຮົາກໍຍັງເປື່ອຍເຫຍື່ອຍຄືກັນ. ເພາະຫຍັງ? ເພາະຫຍັງ? ພີ່ນ້ອງຮູ້ບໍ່ວ່າເພາະຫຍັງ? ເພາະວ່າເຮົາບໍ່ທັນໄດ້ປະຕິບັດໜ້າທີ່ທາງຊີວິດໃໝ່ໃນສັງຄົມ, ໜ້າທີ່ຂອງເຮົາບໍ່ທັນໄດ້ເລີ່ມປະຕິບັດ. ເວລາເຮົາຮ້ອງເພງ ຄຣິສຕະຈັກເຮົາຈະຈະເລີນເຕີບໂຕໄດ້ແນວໃດ? ການຈະເລີນເຕີບໂຕຂອງຄຣິສຕະຈັກມັນຈະເລີນຂຶ້ນມາແຕ່ຄອບຄົວ, ບໍ່ແມ່ນມັນຈະເລີນຢູ່ໃນຄຣິສຕະຈັກໂລກ. ມັນມາແຕ່ຄອບຄົວ, ຄອບຄົວຈະເລີນເຕີບໂຕມາໃສ? ມາແຕ່ພໍ່ແຕ່ແມ່, ຕໍ່ມາກໍມາຫາລູກ. ບາດນີ້ເພິ່ນເວົ້າວ່າໜ້າທີ່ຂອງລູກກໍມີ ແມ່ນບໍ່? ບໍ່ແມ່ນພໍ່ແມ່ຢາກໃຫ້ລູກຟັງຄວາມ, ແຕ່ຄົນເຮົາ ຄົນລາວເຮົາທີ່ເກີດຢູ່ໃນອາເມລິກາ ຫຼືວ່າຄົນອາເມລິກາທີ່ເກີດຢູ່ນີ້ ເຂົາເວົ້າວ່າເຂົາມີສິດ, ມີສິດ 18 ປີແລ້ວ ເຂົາມີສິດໄປຕາມໂຕຂອງເຂົາ. ອັນນັ້ນມັນກົດໝາຍ, ມັນບໍ່ແມ່ນໜ້າທີ່ທາງສັງຄົມຊີວິດໃໝ່. ຄັນເຮົາໄປຕາມກົດໝາຍກໍຄືໄປຈາກພະເຈົ້າ, ໜີຈາກພະເຈົ້າ. ເປັນຫຍັງຈັ່ງຊັ້ນ? ເພາະວ່າກົດໝາຍມັນກຳນົດໃຫ້ຄົນບໍ່ໄປຕາມອັນນີ້, ມັນເຮັດໃຫ້ຄົນເປັນຊີວິດສ່ວນຕົວ, ບໍ່ກ່ຽວຂ້ອງກັບໃຜໝົດ. ບໍ່ວ່າປະເທດລາວ ບໍ່ວ່າປະເທດໃດກໍຕາມ, ເວລາຜິດກັນ, ເວລາຄົນຜິດກັນສອງຄົນ, ກົດໝາຍຊິມາກຳນົດໃຫ້ຝ່າຍໃດຝ່າຍໜຶ່ງຖືກ. ບາງເທື່ອກໍຖືກ, ບາງເທື່ອກໍບໍ່ຖືກ. ເພາະວ່າລາງເທື່ອເອົາເງິນໄປຈ້າງແລ້ວ ຜູ້ຜິດກໍເປັນຜູ້ຖືກ. ແຕ່ວ່າກົດຂອງຄຣິສຕະຈັກ ສອງຄົນຕ້ອງເປັນອັນດຽວກັນ, ເປັນນ້ຳໜຶ່ງໃຈດຽວກັນ, ເປັນຈິດໃຈດຽວກັນ, ເປັນຄົນຄົນໃໝ່ຄົນດຽວກັນ ຢູ່ໃນພະຄຳຂອງພະເຈົ້າ. ຄົນໃໝ່ຄົນດຽວກັນ. ຜູ້ນີ້ກໍຄຣິສຕຽນ, ຜູ້ນັ້ນຄຣິສຕຽນ, ຜູ້ນັ້ນກໍຄຣິສຕຽນ. ເພິ່ນເອີ້ນວ່າຄົນໃໝ່ຄົນດຽວກັນ. ຜູ້ນັ້ນມີພະວິນຍານອົງດຽວ, ພະເຈົ້າອົງດຽວ, ຄວາມເຊື່ອດຽວ, ຄວາມຫວັງດຽວ. ຄືເປັນຄົນຄົນດຽວກັນ. ແຕ່ກົດໝາຍມັນມາກຳນົດວ່າເຈົ້າຜິດເຈົ້າຖືກ, ຜູ້ນີ້ຜິດແຍກອອກ, ຜູ້ນີ້ຖືກແຍກອອກ. ບໍ່ເປັນອັນດຽວກັນໄດ້ ເປັນສັດຕູກັນຕະຫຼອດໄປ. ຈັ່ງຊັ້ນກຳນົດສັງຄົມຊີວິດໃໝ່ນີ້ ແມ່ນໄປຫາພະເຈົ້າ ບໍ່ແມ່ນໄປຫາສານ. ມີໜ້າທີ່ປະຕິບັດຕໍ່ພະເຈົ້າ. ລູກນີ້ເຮັດຫຍັງ? ຕ້ອງເຊື່ອຟັງພໍ່ແມ່. ລູກທັງຫຼາຍຕ້ອງເຊື່ອຟັງພໍ່ແມ່, ຕ້ອງນັບຖືພໍ່ແມ່ຂອງຕົນ ເພື່ອເຈົ້າຈະມີອາຍຸຍາວ. ມີຄຳສັນຍາຂອງພະເຈົ້າດ້ວຍຢູ່ໃນການປະຕິບັດຂອງລູກ. ພະເຈົ້າສັນຍາວ່າເຈົ້າຈະມີອາຍຸຍືນຍາວ. ນີ້ ຖ້າເຈົ້າຟັງຄວາມພໍ່ແມ່, ຖ້າເຈົ້າປະຕິບັດຕາມພໍ່ແມ່, ເຈົ້າຈະມີອາຍຸຍືນຍາວ. ຢູ່ໃນໜັງສືສຸພາສິດ ເຈົ້າຈະຮັ່ງມີ. ນີ້ ມັນມີຄຳສັນຍາຂອງພະເຈົ້າດ້ວຍ. ບາດນີ້ເປັນຫຍັງ? ບາດນີ້ເຮົາກະ ຄຣິສຕະຈັກເຮົາມັນ ລາງເທື່ອເຮົາອ່ອນນ້ອຍ ບໍ່ແມ່ນຍ້ອນຫຍັງ, ລາງເທື່ອເຮົາກໍອາດຈະລະເມີດໄດ້, ລະເມີດຕໍ່ພະເຈົ້າໄດ້ໃນການປະຕິບັດໜ້າທີ່ສັງຄົມໃໝ່ ຕໍ່ສັງຄົມໃໝ່ຂອງເຮົາ. ຖ້າເຮົາເຮັດ ຄຣິສຕະຈັກເຮົາຈະຂະຫຍາຍ. ເພາະວ່າຖ້າລູກຟັງຄວາມພໍ່ແມ່, ລູກກໍຕ້ອງມາໂບດ ມາວິຫານ ມາຫຍັງນຳພໍ່ນຳແມ່, ໄປກັບພໍ່ກັບແມ່, ໄປກັບຄອບຄົວ, ບໍ່ແຍກໂຕອອກ. ເພິ່ນເວົ້າເນາະ ຄືຢູ່ໃນໜັງສືພະບັນຍັດກໍມີ ບົດ 15 ຂໍ້ 16 ຈົ່ງນັບຖືພໍ່ແມ່, ມັນເປັນຄຳສັນຍາຂອງພະເຈົ້າຢູ່ໃນບັນຍັດດ້ວຍ. ໜັງສືອົບພະຍົບບົດ 20 ຂໍ້ 12 ຈົ່ງຟັງບິດາມານດາ. ໜັງສືພະບັນຍັດບົດ 15 ຂໍ້ 16 ຈົ່ງນັບຖືບິດາມານດາ. ອັນນີ້ແມ່ນໜ້າທີ່ຂອງລູກ. ບໍ່ແມ່ນວ່າພໍ່ແມ່ໃຫ້ ໂອ້ຍ ຍາມໃດກໍພໍ່ແມ່ຈະໃຫ້ລູກຟັງແຕ່ຄວາມພໍ່ແມ່. ບໍ່ແມ່ນ, ມັນແມ່ນໜ້າທີ່ຂອງລູກປະຕິບັດຕໍ່ພະເຈົ້າ. ບໍ່ແມ່ນປະຕິບັດຕໍ່ພໍ່ຕໍ່ແມ່, ປະຕິບັດຕໍ່ພະເຈົ້າ, ພະເຈົ້າຈະອວຍພອນ. ເຂົາຕ້ອງເຫັນແບບນັ້ນ, ຊີວິດເຂົາຈຶ່ງຈະເລີນ, ຊີວິດເຂົາຈະຍືນຍາວ. ຄືເຮົານີ້ ເຮົາມີພໍ່ມີແມ່, ຄັນຜູ້ໃດນັບຖືພໍ່ແມ່, ຜູ້ໃດຟັງຄວາມພໍ່ແມ່, ຜູ້ນັ້ນກະແມ່ນຫຍັງກໍບໍ່ເສຍ. ຜູ້ສຸພາສິດໂບລານມັນກໍຍັງເວົ້າຄົນລາວ, ຜູ້ໃດບໍ່ຟັງຄວາມພໍ່ຄວາມແມ່ເປັນຈັ່ງໃດ? ແກ່ເຂົ້າໝໍ້ນະລົກ. ຜີໄປແກ່ເຂົ້າໝໍ້ນະລົກວ່າ. ຂະໜາດຜີມັນກໍຍັງແກ່ເຂົ້າໝໍ້ນະລົກ. ເວົ້າຫຍັງແຕ່ພະເຈົ້າ, ຄົນບໍ່ຟັງຄວາມພໍ່ຄວາມແມ່ຈະຖືກສາບແຊ່ງໃນຊີວິດນະ. ອັນນີ້ສຳຄັນເດ້, ໜ້າທີ່ສັງຄົມໃໝ່ນີ້ ພະເຈົ້າໃຫ້ແບບນັ້ນ. ລູກຕ້ອງຟັງຄວາມພໍ່ແມ່, ເຂົາຕ້ອງຮຽນຮູ້, ຄອບຄົວເຮົາຕ້ອງຮ່ວມກັນໃນຄອບຄົວ. ສ່ວນຫຼາຍກໍ ຫຼາຍຄົນເຮົາຢາກປະລະການເຕົ້າໂຮມໃນຄອບຄົວ ເພື່ອປະຕິບັດທາງໜ້າທີ່ທາງສັງຄົມໃໝ່, ຕ້ອງມີການຮ່ວມກັນໃນຄອບຄົວ. ລູກ ພໍ່ ແມ່ ຫຼານ. ຄືຢູ່ທາງບ້ານເຮົາ ເຂົາຍັງເຮັດຢູ່ເດ້, ຢູ່ບ້ານນາຄຳ ຢູ່ເຊນວນ ຢູ່ອັນນັ້ນ ຢູ່ສະຫວັນນະເຂດ. ຍາມອາທິດຈັ່ງຊີ້ ຈາກເລີກໂບດເມືອແລ້ວ ເຂົາກໍຮ່ວມກັນ ຍາມມື້ແລງອະທິຖານນຳກັນຢູ່ໃນຄອບຄົວ ແລ້ວກໍອ່ານພະຄຳພີນຳກັນ. ລາງເທື່ອລູກໃຫຍ່ແລ້ວກໍລູກອ່ານພະຄຳພີສູ່ພໍ່ສູ່ແມ່ຟັງ, ເທດສະໜາໃຫ້ພໍ່ແມ່ຟັງຄືກັນ. ເອົາ ລູກກໍດີ, ເຂົາຕ້ອງຮູ້ພະຄຳພີ. ແລະ ບໍ່ແມ່ນ ເຂົາບໍ່ສົນໃຈດອກເລື່ອງ freedom ຫຼືບໍ່ freedom, ເຂົາ freedom ຈາກຄວາມບາບກໍພໍ, freedom ຈາກການຂົ່ມເຫງຂອງຄວາມຊົ່ວຮ້າຍກໍພໍ, ບໍ່ແມ່ນ freedom ຈາກພໍ່ຈາກແມ່ ຈາກຄົນອື່ນ, ບໍ່ແມ່ນ. ຄົນອື່ນເຂົາຕ້ອງຕິດສະໜິດ, ຕິດສະໜິດບໍ່ແມ່ນ freedom ເນາະ. ເຂົາໃກ້ຊິດ ຄືສິນມະຫາສະໜິດນີ້ ມັນມີຄວາມໝາຍແນວໃດ? ບໍ່ແມ່ນ freedom ນະ, ສິນມະຫາສະໜິດບໍ່ແມ່ນ freedom ຈາກຄົນອື່ນ, ແມ່ນຕິດສະໜິດກັບຄົນອື່ນ, ຕິດສະໜິດກັບພະເຈົ້າ, ຕິດສະໜິດກັບໝູ່, ອັນນັ້ນສິນມະຫາສະໜິດເນາະ. ບໍ່ແມ່ນວ່າເປັນສ່ວນຕົວຈາກຜູ້ອື່ນ, ບໍ່ແມ່ນ. ເບິ່ງກັນ, ບອກກັນ, ເວົ້າກັນ, ແນວບໍ່ຖືກສອນກັນ, ຊ່ອຍກັນ. ອັນນີ້ເວົ້າກັນບໍ່ໄດ້. ອັນນີ້ເປັນຫຍັງເວົ້າກັນບໍ່ໄດ້? ເພາະບໍ່ປະຕິບັດໜ້າທີ່ສ້າງສັງຄົມໃໝ່ ໃນຊີວິດໃໝ່. ກ່ອນຊິເວົ້າກໍຍໍມືໃສ່ສາກ່ອນ ວ່າເຂົາໃຫ້ເວົ້າຫຼືບໍ່ໃຫ້ເວົ້າ. ແຕ່ວ່າໃນພະຄຳຂອງພະເຈົ້າຕ້ອງຊ່ອຍກັນ. ຜູ້ໄດ້ຮັບຄຳຊ່ອຍກໍຕ້ອງຟັງ. ອັນນີ້ເປັນຊີວິດສັງຄົມໃໝ່, ຊີວິດໃໝ່ທາງສັງຄົມຂອງຄົນຄຣິສຕຽນ. ແລ້ວກໍໜ້າທີ່ຂອງພໍ່ແມ່ ບາດນີ້ ທຳອິດໜ້າທີ່ຂອງເມຍຕໍ່ຜົວ, ຜົວຕໍ່ເມຍ, ບາດນີ້ໜ້າທີ່ລູກຕໍ່ພໍ່ຕໍ່ແມ່, ບາດນີ້ໜ້າທີ່ຂອງພໍ່ກັບແມ່ຕໍ່ລູກ. ໂຕນີ້ເຮົາ ປາກເຮົາລະເລີຍຫຼາຍໂຕນີ້. ໜ້າທີ່ຂອງພໍ່ຂອງແມ່ນີ້ຕໍ່ລູກ ເຮົາບໍ່ຄ່ອຍສົນໃຈ ເຂົາໃຫຍ່ແລ້ວແຮ່ງປ່ອຍເຂົາໄປ. ບາດນີ້ ໃນໜັງສືສຸພາສິດເນາະ ບົດທີ 22 ຂໍ້ 26 ເພິ່ນເວົ້າຈົ່ງສອນລູກ ສອນລູກໃຫ້ໄປຕາມທາງຂອງພໍ່ແມ່ ສອນລູກໃຫ້ເຂົາຈື່ໄວ້ໃນຊີວິດຂອງເຂົາ ໃຫ້ເຂົາຢ້ານຢຳພະເຈົ້ານະ. ອັນນີ້ເປັນສິ່ງທີ່ປະບໍ່ໄດ້ເນາະ. ບົດ 22 ຂໍ້ 6 ຂ້ານ້ອຍບໍ່ໄດ້ຖືພະຄຳພີເດີມມາ ບໍ່ມີພະຄຳພີເດີມ. ລອງອ່ານເບິ່ງດູໄດ້ບໍ່? 22 ຂໍ້ 6 ບໍ? 22 ຂໍ້ 6. ຈົ່ງສັ່ງສອນລູກໃຫ້ຮູ້ທາງດຳເນີນຊີວິດ ແລະ ເຂົາຈະຈື່ຈຳເອົາຕະຫຼອດຊີວິດ. ແມ່ນ ອັນນີ້ສຳຄັນເດ້. ແມ່ນແລ້ວ ຂອບໃຈ. ພະຄຳຂອງພະເຈົ້າບໍ່ໄດ້ໃຫ້ພໍ່ແມ່ປ່ອຍປະລະເລີຍລູກເຕົ້າ, ສອນມັນແຕ່ຍັງນ້ອຍຂຶ້ນມາ. ບາດນີ້ເຮົາພັດເຮັດຕົງກັນຂ້າມເດ້ບາດນີ້. ເວລາມັນຍັງນ້ອຍນີ້ ເຮົາບໍ່ສອນມັນ, ເຮົາມີແຕ່ເອົາໃຈມັນ. ມັນຢາກໄດ້ເຮັດຫຍັງ ໄປເຮັດໃຫ້ມັນ, ມັນຢາກໄປໃສກໍພາມັນໄປ, ມັນຢາກເຮັດຫຍັງກໍເຮັດນຳມັນ. ເຮົາບໍ່ສອນມັນ. ບັດມັນໃຫຍ່ມາ ມັນມາສອນມັນນຳຫຼັງ, ບັດນີ້ມັນບໍ່ຟັງ, ບັດມັນສອນເຮົາຄືນ. ຢູ່ເມືອງລາວໄປສອນລູກບໍ່ໄດ້ເດ້. ໂອ້ຍ ເຈົ້າບໍ່ເຂົ້າໃຈ, ເຈົ້າຄົນໂບລານ, ເຈົ້າບໍ່ເຂົ້າໃຈຄົນສັງຄົມໃໝ່ນີ້ນາ, ເຈົ້າບໍ່ເຂົ້າໃຈ. ມັນເວົ້າໄປໃນນັ້ນອີກໄດ໋ບາດນີ້. ແຕ່ຢ່າງໜ້ອຍເຮົາກໍບໍ່ໄດ້ບອກ, ມີແຕ່ຮ້າຍມັນຊ້ຳ, ມີແຕ່ຕີມັນຊ້ຳ. ບາງເທື່ອເຮັດໃຫ້ເຂົາທໍ້ຖອຍ, ແມ່ນວ່າພໍ່ແມ່ເຮັດໃຫ້ລູກທໍ້ຖອຍ. ບາງຄົນເຫັນພໍ່ມາຢ້ານແຫຼະ, ຊິຫຼົບຊິໜີແຫຼະ. ເພາະຫຍັງ? ເພາະຕີຢູ່ເລື້ອຍໆ, ບໍ່ແມ່ນສອນ, ຕີເລື້ອຍໆ ເຮັດໃຫ້ລູກຢ້ານ. ບາດນີ້ມັນມີແຕ່ຕົວະ, ບາດນີ້ຄັນເວົ້າຄວາມຊື່ ມັນຮ້າຍມັນ, ຕີມັນ. ບາດນີ້ມັນຕົວະ, ເປັນຄົນຕົວະໄປເລື້ອຍໆ, ເປັນຄົນຕໍ່ສູ້, ມັນບໍ່ເປັນຄົນຟັງ. ອັນນັ້ນເປັນເຮົາເຮັດໃຫ້ເຂົາທໍ້ຖອຍໃຈຢູ່ໃນພະຄຳຂອງພະເຈົ້າ. ຫຼົບໃຈຈາກພໍ່ແມ່, ຫຼົບໃຈອອກໄປຈາກພໍ່ແມ່. ບາງຄົນສອນລູກດີ, ມີຫຍັງລູກປຶກສາ, ມີຫຍັງລູກກໍບອກ, ບອກແລ້ວກໍອົບຮົມເອົາ, ຕ້ອງເບິ່ງຄັກແນ່. ຂ້ານ້ອຍເຄີຍສັງເກດເທື່ອໜຶ່ງ, ແຕ່ກີ້ມີແຕ່ຮ້າຍເຂົານະ, ແຕ່ວ່າບໍ່ໄດ້ສັງເກດ, ເຫັນລະຮ້າຍໂລດ. ມື້ໜຶ່ງເຫັນອັນນະ, ແຕ່ກີ້ກະລອນມັນຍັງນ້ອຍນະ, ມັນຍັງນ້ອຍແລ້ວມັນເຮັດຖ້ວຍແຕກ, ຖືຖ້ວຍມາເຮັດຖ້ວຍແຕກ. ຍ່າງໄປ ຖ້ວຍຕົກລົງແຕກ. ຄາວນັ້ນມັນກໍອຶດຢາກອີ່ຫຼີໄດ໋, ຖ້ວຍໃບໜຶ່ງສອງໃບກໍຫາບໍ່ໄດ້ເນາະ. ເຮັດຖ້ວຍແຕກແລ້ວຈະຮ້າຍມັນ, ມັນເຮັດຖ້ວຍແຕກ, ຍ່າງໄປວ່າຊິຮ້າຍມັນ. ເປັນຫຍັງຄືບໍ່ຈັບດີໆແດ່? ໂອ້ຍ ມັນວ່າ ເຮົາຈັບດີໂພດ, ມັນວ່າ ຈັບດີໂພດ. ມັນເລີຍຫຼູດມື. ມັນໄປສັງເກດເບິ່ງຄັກ ແມ່ນຄວາມມັນອີ່ຫຼີ. ຖ້ວຍນະມັນຈັບແບບນີ້, ຖ້ວຍມົນໆ ມັນກຳແໜ້ນ. ບາດນີ້ຖ້ວຍມັນມີນ້ຳມັນເດ້, ມັນກິນໄຂ່ທອດ, ບີບເຂົ້າແຮງ ມັນປະຫຼຸດອອກຈາກມື, ມັນຕົກລົງ. ໂອ້ ແມ່ນຄວາມມັນອີ່ຫຼີ. ຈັ່ງຄຶດຊາດວ່າບໍ່ເຮັດໃຫ້ເຂົາທໍ້ຖອຍໃຈ, ຕ້ອງເຂົ້າໃຈເຂົາດ້ວຍ. ບໍ່ແມ່ນເຮົາບໍ່ເຂົ້າໃຈ ກໍສອນເຂົາ. ອັນນີ້ເປັນ ຮູ້ສັງເກດເບິ່ງວ່າລູກເຮົາບາງເທື່ອມັນບໍ່ໄດ້ເຮັດຜິດເຮົາ, ເຮົາຮ້າຍມັນ, ເຮັດໃຫ້ມັນທໍ້ຖອຍໃຈ. ລາງເທື່ອມັນບໍ່ທັນໄດ້ເວົ້າຊ້ຳນະ, ມັນມາແຕ່ໄປຫຼິ້ນ, ມາກາງຄ່ຳກາງຄືນ, ມາບໍ່ທັນໄດ້ເຂົ້າໃນເຮືອນ ຕ່ອຍກ່ອນໂລດ. ມາແຕ່ໃສ? ມາບໍ່ຈັກຄ່ຳ ດັກດື່ນ ບໍ່ຈັກມັນມາແຕ່ໃສ. ລາງເທື່ອມັນມີບັນຫາຢູ່ພຸ້ນກ່ອນແຫຼະ, ມາເຮືອນພໍ່ແມ່ເອົາອີກນະ. ອັນນັ້ນ ສັງຄົມຊີວິດໃໝ່ເພິ່ນໄດ້ປ່ຽນແປງ, ເພິ່ນວ່າຢ່າເຮັດໃຫ້ລູກທໍ້ຖອຍໃຈ, ຈົ່ງສອນເຂົາໃຫ້ເຂົາຈື່ໄວ້ ໃຫ້ເຂົາມີຄວາມຢຳເກງພະເຈົ້າ. ແຕ່ວ່າພະວິນຍານບໍລິສຸດຂອງພະເຈົ້າຢູ່ໃນຄອບຄົວ, ເວລາເຮົາສອນລູກ, ພະວິນຍານຈະສອນຈິດວິນຍານເຂົາດ້ວຍ, ເຂົາຈະຮັບຮູ້ເອງ. ບໍ່ຫາເວົ້າຫຼາຍ, ເວົ້າໜ້ອຍໜຶ່ງເຂົາຮັບຮູ້, ເພາະວ່າເຂົາ ພະເຈົ້າຢູ່ນຳເຂົາຄືກັນ. ຖ້າວ່າເຮົາຢູ່ໃນຊີວິດສັງຄົມໃໝ່ຂອງເຮົາ, ພະເຈົ້າກໍຢູ່ນຳເຂົາ. ເວລາເຮົາບອກເຂົາ, ພະວິນຍານຈະສອນເຂົາຄືກັນ, ເຂົາຈະຟັງຄວາມ. ໃນຄຣິສຕະຈັກຄືກັນ, ຮ້າຍຄົນໜຸ່ມ, ການຮັກສາເຂົາບໍ່ໄດ້. ລາງເທື່ອເຂົາມາຕີກອງ, ເຮັດກອງເພ, ເຮັດກອງແຕກ ອັນນັ້ນອັນນີ້, ໄປຮັກສາກອງ, ໄປ ປລັກສາກີຕາ ໄປລັກສານັ້ນ ບໍ່ລັກສາຊີວິດເຂົາ. ເຫັນເຂົາເຮັດຜິດ ສາຍກີຕາຂາດ ໄປຮ້າຍເຂົາ ໄປຕີເຂົາ ໄປລັກສາສາຍກີຕາ ບໍ່ລັກສາຊີວິດເຂົາ. ອັນນີ້ເຮັດໃຫ້ເຂົາທໍ້ຖອຍໃຈ ເຂົາບໍ່ຢາກຟັງຄວາມຄົນຮ້າຍເທື່ອ. ສຳຄັນເນາະ ອັນນີ້. ຢ່າງຊັ້ນ ສັງຄົມຊີວິດໃໝ່ນີ້ ຕ້ອງການໃຫ້ເຮົາປະຕິບັດໜ້າທີ່ຂອງໃຜຂອງມັນ, ໜ້າທີ່ພໍ່ ໜ້າທີ່ຜົວຕໍ່ເມຍ ໜ້າທີ່ເມຍຕໍ່ຜົວ ຕໍ່ພະເຈົ້າ ແລະ ໜ້າທີ່ລູກຕໍ່ພໍ່ຕໍ່ແມ່ຕໍ່ພະເຈົ້າ. ອັນນັ້ນເປັນປັບຄອບຄົວໃຫ້ໄປຕາມສັງຄົມຊີວິດໃໝ່ຂອງເຮົາ ທີ່ບໍ່ມີໃຜດອກຊິມາປະຕິບັດນຳເຮົາ. ອັນນີ້ມັນບໍ່ແມ່ນຂອງໂລກ, ແມ່ນຂອງຄຣິສຕຽນ, ແມ່ນຂອງສັງຄົມຂອງພະເຈົ້າ, ສັງຄົມຊີວິດໃໝ່, ບໍ່ແມ່ນສັງຄົມຊີວິດເກົ່າ, ບໍ່ແມ່ນຄືກັນກັບແຕ່ເກົ່າແຕ່ກ່ອນ ເຮົາເຄີຍເປັນຢູ່ແຕ່ກ່ອນ, ບໍ່ແມ່ນ. ເວລາເຮົາມາຫາພະເຈົ້າແລ້ວ ມີການປ່ຽນແປງການເຮັດໜ້າທີ່ຂອງແຕ່ລະຄົນ. ຄຳວ່າຄອບຄົວນີ້ຄືມາສະຫງົບແທ້ ໄປຖາມເບິ່ງແມ່ນຄອບຄົວຄຣິສຕຽນ ຄືກັນກັບຢູ່ທາງຜົ້ງສາລີ ມັນກະທຶກໜຶ່ງນອງຄອບຄົວອື່ນ, ຄອບຄົວເຂົາເປັນຫຍັງ ເປັນຫຍັງ ຄອບຄົວຂ້ານ້ອຍເຊື່ອພະເຢຊູ. ເຂົາກໍເຫັນບາດດຽວ ລູກກໍຟັງຄວາມພໍ່ແມ່ ພໍ່ແມ່ກໍປະຕິບັດຕໍ່ລູກ. ອັນນີ້ເປັນໜ້າທີ່ຂອງເຮົາ. ດັ່ງຊັ້ນ ຄຣິສຕະຈັກກໍຕ້ອງການສິ່ງເຫຼົ່ານີ້ມາໃນຄຣິສຕະຈັກຂອງເຮົາ. ພໍ່ແມ່ນີ້ກໍໝາຍເຖິງຫຼາຍຄົນທີ່ຢູ່ໃນລະດັບຂອງພໍ່ແມ່ ແລະ ເມຍກໍມີໜ້າທີ່ ເປັນໜ້າທີ່ຂອງຫຼາຍຄົນທີ່ປະຕິບັດຕໍ່ສາມີຂອງຕົນ. ບໍ່ແມ່ນໃຫ້ນັບຖືສາມີນັ້ນເປັນຟັງຄວາມຜົວ, ບໍ່ແມ່ນມີສິດເໜືອເມຍທັງໝົດ, ບໍ່ແມ່ນ. ຜົວບໍ່ໄດ້ມີສິດຢູ່ໃນຄອບຄົວເໜືອຊີວິດຂອງເມຍ, ແຕ່ພະເຈົ້າມີສິດ. ຜົວປະຕິບັດໜ້າທີ່ຕໍ່ເມຍຕາມທີ່ພະເຈົ້າມອບໃຫ້, ເມຍປະຕິບັດຕໍ່ຜົວຕາມໜ້າທີ່ທີ່ພະເຈົ້າມອບໃຫ້. ບໍ່ແມ່ນເພິ່ນສອນ ໂອ້ ພະຄຳພີນີ້ ໂອ້ຍ ບໍ່ໄດ້, ພວກຄຣິສຕຽນນີ້ໃຫ້ແຕ່ເມຍຟັງຜົວ, ຜົວບໍ່ຟັງເມຍ. ແຕ່ວ່າພະເຈົ້າບອກວ່າບໍ່ຕ້ອງຟັງຜົວທີ່ຜົວບໍ່ຟັງພະເຈົ້າ. ມີຫຼາຍຄົນຍົກບັນຫາຖາມ ຜົວຂີ້ເຫຼົ້າເດ້ ເຮັດຈັ່ງໃດ ວ່າມາມັນເຕະມັນຕີຄູ່ມື້. ອັນນັ້ນມັນບໍ່ແມ່ນຄຣິສຕຽນແລ້ວ, ມັນບໍ່ໄດ້ປະຕິບັດໜ້າທີ່ທາງຊີວິດໃໝ່ແລ້ວ. ຖ້າເປັນຄຣິສຕຽນ ເຂົາຈະຕ້ອງມີໜ້າທີ່ປະຕິບັດຕໍ່ພະເຈົ້າທາງຊີວິດໃໝ່ຂອງເຂົາ, ຕໍ່ຄອບຄົວ, ຕໍ່ລູກ, ຕໍ່ເມຍ. ອັນນີ້ເປັນບົດບາດທີ່ສຳຄັນ. ເພິ່ນເວົ້າວ່າ ຂ້ອຍຂ້າຕ້ອງປະຕິບັດຕໍ່ນາຍ ແມ່ນບໍ່ເນາະ? ຄຣິສຕຽນໄປຢູ່ບ່ອນໃດຕ້ອງເຮັດໜ້າທີ່ຂອງຕົນຕໍ່ນາຍ, ເຮັດໃຫ້ນາຍດີໃຈ, ເຮັດໃຫ້ນາຍພໍໃຈ, ເຮັດດ້ວຍຄວາມເຕັມໃຈ. ເຂົາຈະໄດ້ບຳເໜັດ, ເຂົາຈະໄດ້ລາງວັນ. ມີຫຼາຍຄົນທີ່ໄປເຮັດວຽກ, ມີຜູ້ໜຶ່ງລາວເວົ້ານຳຂ້ານ້ອຍ, ມັນບໍ່ໄດ້ເວົ້າວ່າມັນເປັນຄຣິສຕຽນ, ມັນໄປຮັບຈ້າງຢູ່ໃນບໍລິສັດເຂົາ. ເພິ່ນໃຫ້ເງິນກໍເອົາ, ເພິ່ນບໍ່ໃຫ້ເງິນກໍບໍ່ເອົາ, ເຮັດດີ ດີອີ່ຫຼີ. ມັນລະເຂົາຮັກມັນບາດນີ້, ແທນທີ່ຊິໄດ້ເງິນເດືອນຫຼາຍໆກໍບໍ່ໄດ້, ແຕ່ວ່າໄດ້ສ່ວນອື່ນທີ່ເຂົາໃຫ້ລາວ, ລາວເຮັດດ້ວຍຄວາມຈິງໃຈ. ນາຍມອບຫຍັງໃຫ້ກໍຮັບຜິດຊອບໄດ້ໝົດ, ນາຍບໍ່ຢູ່ມັນກໍເຮັດໃຫ້ນາຍ, ເຮັດອີ່ຫຼີ. ມາແລ້ວລາວຖາມວ່າ ໂອ້ ຂ້ານ້ອຍໄປຢາມລາວ, ໄປຢາມຜູ້ນັ້ນນະ ເພາະວ່າລາວຢູ່ໃນ ຮູ້ຈັກກັບນາຍລາວ. ນາຍລາວຖາມວ່າ ລາວຮູ້ຈັກວ່າເຮົາເປັນຄຣິສຕຽນ. ທຳອິດລາວກໍບໍ່ຮູ້ວ່າຜູ້ນັ້ນເປັນຄຣິສຕຽນ, ລາວວ່າ ມັນບໍ່ປາກ ມັນບໍ່ເວົ້າ ມັນບໍ່ເຮັດຫຍັງ ມັນເຮັດໝົດ ລາວວ່າ. ສົມພໍລາວວ່າ ເຮັດຫຍັງມັນກໍເຮັດໝົດ, ຊ້ຳແທ້ໆນະ ມັນເປັນຄົນຄຣິສຕຽນນີ້ນະ. ຂ້ານ້ອຍບໍ່ຮູ້ຈັກລາວວ່າແຕ່ກີ້, ຖ້າໝໍມານີ້ແຫຼະ ຂ້ານ້ອຍຈັ່ງຮູ້ມັນ. ບໍ່ເປັນຫຍັງມັນຄືເຮັດແນວນີ້, ລາວຈົນສົງໄສວ່າມັນມາສືບບໍ່, ມັນມາອີ່ຫຍັງບໍ່ມີຫຍັງ ມັນກໍເຮັດໃຫ້ໝົດ, ບໍ່ວ່າແຕ່ໜ້າທີ່ຢູ່ໃນໂຮງງານ, ໃນເຮືອນໃນຊານ, ມ້ຽນເຮືອນມ້ຽນຊານ, ປັດກວາດຫຍັງເຮັດໝົດນຳລາວ. ແຕ່ທີ່ຈິງນະ ມັນເປັນຄົນແບກເຂົ້າ ແບກກະສອບອີ່ຫຍັງເຂົ້າໂຮງສີ, ເຮັດຢູ່ໃນໂຮງສີ, ເຮັດໝົດຊຸແນວ. ສຸດທ້າຍມາຊັກຜ້າຊັກແພໃຫ້ລູກລາວ, ມັນຄ້າງມັນກໍຊ່ອຍ, ລາວກໍຮັກມັນຄືລູກນະ. ແຕ່ວ່າໃນພະຄຳຂອງພະເຈົ້າວ່າ ຜູ້ເປັນນາຍກໍຄືກັນກັບຜູ້ເປັນຜົວ, ຜູ້ ຜູ້ເປັນລູກນ້ອງກໍຄືກັນກັບຜູ້ເປັນເມຍ ເພາະວ່າປະຕິບັດຕໍ່ພະເຈົ້າອົງດຽວກັນ. ແຕ່ສຳຄັນທີ່ສຸດ, ຜູ້ໃດບໍ່ປະຕິບັດຖືກຕ້ອງຕາມໜ້າທີ່ຂອງຕົນ, ພະເຈົ້າຈະບໍ່ໄວ້ໜ້າຜູ້ນັ້ນເນາະ. ໃນພະຄຳໂຄໂລຊາຍໄດ້ເວົ້າ ຕາມສິ່ງທີ່ເຂົາປະຕິບັດມາ, ຊິເປັນລູກນ້ອງກໍຕາມ, ຊິເປັນນາຍກໍຢ່າ, ຊິເປັນຜົວກໍຢ່າ, ຊິເປັນເມຍກໍຢ່າ, ພະເຈົ້າຈະປະຕິບັດຕໍ່ຄົນນັ້ນຕາມການຂອງເຂົາ. ອັນນີ້ກໍເປັນພະຄຳຂອງພະເຈົ້າຈະສອນເຮົາທຸກຄົນ, ສອນຂ້ານ້ອຍ ແລະ ສອນພີ່ນ້ອງທຸກຄົນໃນມື້ນີ້ ໃຫ້ເຮົາຄິດຄືນວ່າພະເຈົ້າໃຫ້ເຮົາເຮັດຫຍັງໃນຄອບຄົວ. ບໍ່ແມ່ນໃຫ້ເຮົາໄປເບິ່ງຄອບຄົວອື່ນ, ບໍ່ແມ່ນໃຫ້ເຮົາໄປເບິ່ງຂອງໂລກເຂົາ, ບໍ່ແມ່ນໃຫ້ເຮົາໄປເບິ່ງລະບຽບຂອງເຂົາ, ສັງຄົມຂອງເຂົາ. ຄືວ່າ ໂອ້ຍ ສັງຄົມຂອງອິດສະລາມນີ້ດີ, ບາງຄົນ ດີຫຍັງ? ຜູ້ຊາຍເອົາເມຍໄດ້ສີ່ຄົນ. ອິດສະລາມ ເປັນຫຍັງຈະໄປເຮັດເສິກຕໍ່ສູ້ກັນຈົນຕາຍ? ສັງຄົມອິດສະລາມນີ້ເປັນຫຍັງ? ເພາະວ່າຄັນຕາຍໄປແລ້ວມີນາງຟ້າອີກສີ່ຄົນລໍຖ້າຢູ່ສະຫວັນ. ອັນນັ້ນສັງຄົມ, ແຕ່ພະເຈົ້າໃຫ້ເຮົາ, ພະເຈົ້າຈະໃຫ້ບຳເໜັດ. ພະເຈົ້າບໍ່ແມ່ນບຳເໜັດຫຍັງ, ບຳເໜັດຄືຊີວິດອັນອະມະຕະ, ຊີວິດອັນຖາວອນ, ຊີວິດອັນດີທີ່ສຸດທີ່ບໍ່ມີຢູ່ໃນໂລກນີ້ ທີ່ຈະໃຫ້ເຮົາໃນອະນາຄົດ. ຖ້າເຮົາບໍ່ເຮັດ, ພະເຈົ້າມີຂໍ້ກຳນົດ. ຄືລູກນີ້ຕ້ອງເຮັດນຳພໍ່ແມ່, ພະເຈົ້າມີຄຳສັນຍາດ້ວຍ. ມີອາຍຸຍືນຍາວ, ມີຄວາມມັ່ງມີໃນຊີວິດຂອງເຂົາທີ່ຢູ່ໃນໂລກນີ້. ອັນນັ້ນເປັນໜ້າທີ່ຂອງໃຜຂອງມັນ ຈະຕ້ອງປະຕິບັດເນາະ. ສະນັ້ນກໍ ພະຄຳນີ້ກໍຝາກໄວ້ກັບຂ້ານ້ອຍ ແລະ ກັບພີ່ນ້ອງທຸກໆຄົນທີ່ຈະກັບໄປ ແລະ ກໍສອນລູກສອນເຕົ້າ ປະຕິບັດຕໍ່ກັນແລະກັນ ຜົວເມຍເນາະ ໃຫ້ປະຕິບັດດ້ວຍຄວາມຈິງໃຈຕໍ່ພະເຈົ້າ ບໍ່ແມ່ນຕໍ່ກັນແລະກັນ ແຕ່ປະຕິບັດຕໍ່ພະເຈົ້າ ແຕ່ຮັບໃຊ້ຊຶ່ງກັນແລະກັນ.